ນຕົກກັນຢູ່ບໍ່ເນາະ ຝົນ ຢູ່ກຸງເທບມະຫານະຄອນນີ້ຕົກໄດ໋ພີ່ນ້ອງເອີຍເນາະ ຕອນນີ້. ເອ ຫຼືວ່າເປັນຝົນທຽມບໍ່ ຫຼືວ່າເປັນຝົນທາງລັດຖະບານເພິ່ນເຮັດຂຶ້ນມາບໍ່ ເພາະວ່າລະອອງຝຸ່ນນີ້ຫຼາຍເນາະ ໃນກຸງເທບນີ້ ເພິ່ນກໍເລີຍເຮັດຝົນອອກມາຕົກ ໃຫ້ຝຸ່ນລະອອງພຸ່ງຂຶ້ນມາບໍ່ ຫຼືວ່າຈັ່ງໃດເນາະ ເຮົາກໍບໍ່ຮູ້ຄືກັນພີ່ນ້ອງເອີຍເນາະ. ແຕ່ໜ້ານີ້ໜ້າຊິເປັນໜ້າແລ້ງເນາະ ແຕ່ວ່າເລື່ອງກົດແຫ່ງທຳມະຊາດນີ້ ເລື່ອງໄພທຳມະຊາດນີ້ ມັນກະບໍ່ຮູ້ຄືກັນເດ້ພີ່ນ້ອງເອີຍເນາະ. ມັນເກີດຂຶ້ນໄດ້ທຸກເມື່ອເດ້ ເລື່ອງໄພທຳມະຊາດເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກໍຝາກໄວ້ກັບພໍ່ແມ່ພີ່ນ້ອງຄືເກົ່າເນາະ. ສຳລັບເລື່ອງນ້ອງມະນາວກໍປະມານນີ້ແຫຼະພີ່ນ້ອງເອີຍເນາະ ບໍ່ໄດ້ກຽດໄດ້ຮ້າຍ ບໍ່ໄດ້ຊັງໄດ້ປະ ບໍ່ໄດ້ຖິ້ມພີ່ນ້ອງເອີຍເນາະ ພີ່ນ້ອງຄິດເຖິງຄືເກົ່າ. ເອົາ ໂອເຄ ສຳລັບຄລິບນີ້ ຕູ້ຄຳກໍຂໍຂອບບຸນຂອບຄຸນ FC ຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ແລ້ວກໍກົດໄລກົດແຊໃຫ້ເນາະ ກົດຕິດຕາມ ກົດ Subscribe ກົດເບິ່ງໂຄສະນາໃຫ້ຕູ້ຄຳ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ທ້າຍນີ້ສຸດນີ້ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ. ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອຮຽວແຮງ ແຕ່ຫົວໃຈຍັງໄມ່ແພ້. ສະຫວັດດີຄັບ ກັບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ. ມາເຈີຕູ້ຄຳມື້ນີ້ເນາະຄັບ ຢູ່ຫ້ອງ ໃນເວລາ 10 ໂມງ 26 ນາທີ. ຕອນນີ້ກຸງເທບມະຫານະຄອນຝົນຕົກເດ້ພີ່ນ້ອງ ນີ້ເຫັນບໍ່? ໄດ້ຍິນສຽງຝົນບໍ່? ເຫັນບໍ່? ບາງຢ່າງນີ້ແດດແຮງແຮງພີ່ນ້ອງ ແດດຮ້ອນ ຍ່າງໄປຊື້ກັບເຂົ້ານີ້ເຫື່ອປຽກໄປເບິດ ຄວາມຮ້ອນຂອງແດດຫັ້ນນະພີ່ນ້ອງເນາະ. ຕູ້ຄຳກໍຊັກເສື້ອຜ້າພີ່ນ້ອງ ຊັກເສື້ອຜ້າ ປ່ຽນເສື້ອຜ້າ ແຊ່ນ້ຳຫອມປັບຜ້ານຸ່ມໄວ້ວ່າຈະໄປຕາກ ຝົນຕົກ. ເອົາ ບໍ່ເປັນຫຍັງເນາະ ຕົກກະຈະໄດ້ເຢັນສົດຊື່ນເນາະພີ່ນ້ອງເອີຍ ຈະໄດ້ບໍ່ຮ້ອນ ນອນກໍເຢັນນະ. ແຕ່ວ່າຊິຕົກຮອດຈັກໂມງບໍ່ນີ້ ຈັ່ງໃດກະ ເອົາ ແລ້ວແຕ່ຟ້າຝົນອາກາດ ທຳມະຊາດເນາະພີ່ນ້ອງ. ກົດທຳມະຊາດ ມັນຊິຕົກຕອນໃດກໍໄດ້ ບໍ່ວ່າລະດູໃດເນາະ ຖ້າຢາກຕົກ ເລື່ອງທຳມະຊາດພີ່ນ້ອງເອີຍເນາະ. ປ່ອຍໄປຕາມທຳມະຊາດນັ້ນແຫຼະເນາະ. ກະຄືເກົ່າຄືເດີມພີ່ນ້ອງ ມື້ນີ້ກໍອອກມານັ່ງຄຸຍນັ່ງເວົ້າກັນເນາະ. ສຳລັບເລື່ອງນ້ອງມະນາວ ຕູ້ຄຳກໍໄດ້ລົງຄລິບໄປແລ້ວຄລິບໜຶ່ງນະຄັບ ໄດ້ບອກ FC ແຈ້ງ FC ຫັ້ນແຫຼະວ່າ ຕູ້ຄຳບໍ່ໄດ້ຖິ້ມໄດ້ປະນ້ອງມະນາວເນາະ ແລະ FC ກໍເຂົ້າໃຈພີ່ນ້ອງ ເຂົ້າໃຈ ເພາະວ່າຕູ້ຄຳກະເປັນເພື່ອນເຟສບຸກກັບນ້ອງມະນາວອີກເຄື່ອງໜຶ່ງເນາະ. ເຄື່ອງນີ້ກະເພິ່ງຈະໄດ້ແຊັດກັນພີ່ນ້ອງເນາະ. ຫຼັງຈາກທີ່ຕູ້ຄຳລົງຄລິບໄປເນາະ ນ້ອງມະນາວກໍໄດ້ສົ່ງຂໍ້ຄວາມສຽງມາຢູ່ເດ້ ວ່າ ສະບາຍດີຢູ່ ເພິ່ນວ່າເນາະ ຕູ້ຄຳເດ້ ສະບາຍດີບໍ່ ເພິ່ນວ່າ ເພິ່ນຖາມເນາະ. ແລ້ວກໍມີ FC ຄອມເມັນມາພີ່ນ້ອງ ທີ່ວ່າຕູ້ຄຳລົງຄລິບໄປເນາະ FC ຄອມເມັນມາວ່າ ເຫັນນ້ອງມະນາວຊື້ອີ່ຫຍັງກໍ ນ້ຳຫວານ ຊື້ນ້ຳຫວານຢູ່ໃນຊ່ອງສະຫວ່າງເນາະ. FC ເພິ່ນກໍໄດ້ຕິດຕາມ ແລ້ວກໍຍັງເຫັນນ້ອງມະນາວຢູ່ພີ່ນ້ອງເອີຍເນາະ. ກໍຍັງສະບາຍດີ ນ້ອງມະນາວກໍປົກກະຕິສະບາຍດີ ຍັງບໍ່ໄດ້ມີວີ່ແວວວ່າຊິເປັນຄືເກົ່າ ຊິແລ່ນຄືເກົ່າບໍ່ເນາະພີ່ນ້ອງເນາະ. ຍັງບໍ່ມີເດີພີ່ນ້ອງ ເພາະວ່ານ້ອງມີອາການເມື່ອຍ ເມື່ອຍ ເມື່ອຍຜິດປົກກະຕິແຄ່ນັ້ນເອງເນາະ ເມື່ອຍກວ່າເກົ່າ ແລ້ວກະຢາກນອນ ເພາະວ່າອ້ວນຂຶ້ນເນາະ. ສ່ວນມາກນ້ອງບໍ່ຄ່ອຍອອກກຳລັງກາຍ ເຂົາກໍວ່າໂທດຫືດໂທດຢາເນາະ ວ່າເປັນກິນຢາທຳໃຫ້ເມື່ອຍ ທຳໃຫ້ອ້ວນພີ່ນ້ອງ. ແຕ່ກະກິນຢາກະດີບໍ່ ມັນກະບໍ່ດີຕໍ່ສຸຂະພາບປານໃດເນາະ. ແຕ່ວ່າເຮົາກໍຈຳເປັນຕ້ອງກິນ ເພາະວ່າເຮົາມີໂລກປະຈຳຕົວພີ່ນ້ອງ. ນ້ອງມະນາວນີ້ຕ້ອງກິນຢາຕະຫຼອດຊີວິດເນາະ ຕາມທີ່ໝໍເພິ່ນບອກ ແລ້ວກໍໝໍເພິ່ນສັ່ງ ຕ້ອງໃຫ້ນ້ອງມະນາວກິນຢານີ້ຕະຫຼອດຊີວິດພີ່ນ້ອງເອີຍເນາະ. ແລ້ວກໍມີຄອມເມັນໜຶ່ງພີ່ນ້ອງ ມີຄອມເມັນໜຶ່ງທີ່ວ່າເພິ່ນໄດ້ຄອມເມັນເຂົ້າມາຖາມເນາະ ຖາມຈິງ ຖາມຕົງນະ ວ່ານ້ອງມະນາວບໍ່ມີຄົນເອົາບໍ່? ທຳໄມໄມ່ເອົາຜົວ? ໜ້າຕາກໍສວຍ ຜິວພັນກໍດີຢູ່ ເພິ່ນວ່າຈັ່ງຊີ້ເນາະພີ່ນ້ອງ. ຕູ້ຄຳກະບໍ່ຮູ້ຄືກັນເນາະ ບໍ່ຮູ້ຄືກັນວ່າເພິ່ນຄືບໍ່ເອົາຜົວ ຫຼືວ່າ ເປັນນຳແມ່ເພິ່ນບໍ່ ແມ່ເພິ່ນບໍ່ເອົາ ຫຍັງປະມານນີ້ນະ ທີ່ເອັຟຊີຄອມເມັນມາເນາະ ພີ່ນ້ອງເນາະ. ຄືຈັ່ງຊີ້ພີ່ນ້ອງເອີຍ ສຳລັບມຸມມອງຂອງຕູ້ຄຳນະພີ່ນ້ອງ ສຳລັບມຸມມອງຂອງຕູ້ຄຳເນາະ ຫຼືໃນຄວາມຄິດສ່ວນຕົວຂອງຕູ້ຄຳເອງນະ ເອັຟຊີຈະຄິດເຫັນຈັ່ງໃດ ຈະວ່າຈັ່ງໃດ ໃນຄວາມຄິດຂອງຕູ້ຄຳນີ້ ຫຼືວ່າໃນຄວາມຄິດຂອງເອັຟຊີ ກໍແນະນຳກັນມາພີ່ນ້ອງເອີຍເນາະ. ໃນຄວາມຄິດຂອງຕູ້ຄຳນີ້ ໄດ້ຄືກັນພີ່ນ້ອງເອີຍເນາະ ໄດ້. ຖ້າວ່ານ້ອງມັກຮັກຜູ້ໃດ ແພງຜູ້ໃດ ກໍສາມາດເອົາໄດ້ເນາະ ແຕ່ຢູ່ທີ່ວ່າຜູ້ທີ່ນ້ອງມັກນ້ອງຮັກນະ ເພິ່ນຮັກນ້ອງ ພ້ອມຮັບທຸກສິ່ງທຸກຢ່າງທີ່ນ້ອງເປັນໄດ້ບໍ່? ໜຶ່ງ ນ້ອງນີ້ກໍປ່ວຍກ່ຽວກັບປະສາດ ຕ້ອງກິນຢາຕະຫຼອດຊີວິດ ຫຼືຕ້ອງກິນຢາປະຈຳ. ສອງ ຄອບຄົວນ້ອງນີ້ກໍຍາກຈົນລຳບາກເນາະ ໄຮ່ນາຕາກ້າມີ ແຕ່ບໍ່ມີຜູ້ນຳ ບໍ່ມີອຸປະກອນເຄື່ອງມືການເຮັດເນາະ ລົດໄຖໄຮ່ໄຖນາ ເຄື່ອງອຸປະກອນຫັ້ນແຫຼະເນາະ ກໍຄືຊິເຂົ້າໃຈແມ່ນບໍ່? ສາມ ນ້ອງກະບໍ່ມີຫົວໜ້າຄອບຄົວ ມີແຕ່ແມ່ ແລ້ວກະນ້ອງເປັນຜູ້ນຳ ຕ່າງຄົນຕ່າງຊ່ອຍກັນເນາະ. ສີ່ ບາງຄົນກະອາດຊິຮູ້ ໝູ່ບ້ານເຮົາກະຮູ້ວ່ານ້ອງນາວເປັນອີ່ຫຍັງ ເປັນຈັ່ງໃດ ແລະ ນ້ອງນາວກະດັງໃນໂລກໂຊຊຽວ ໃນຊ່ອງຢູທູບ ຖືວ່າສົມເຕີບໜຶ່ງເນາະ ແຕ່ວ່າດັງພໍສົມຄວນ ໄປທາງໃດໃຜກໍຮູ້ເນາະ ບໍ່ວ່າຊິເປັນປະເທດໄທ ປະເທດລາວ ປະເທດອື່ນໆ ກໍເຄີຍຖາມຕູ້ຄຳ ເພາະວ່າຕູ້ຄຳກໍເຄີຍອັບເດດ ຫຼືວ່າຖ່າຍນ້ອງມະນາວລົງຢູ່ປະຈຳເນາະ. ຕູ້ຄຳມາກໍ ຢ່າງເຊັ່ນຕູ້ຄຳໄປເດີນຕະຫຼາດ ຫຼືວ່າຕູ້ຄຳໄປທ່ຽວຕ່າງໆ ໃນແຖວປະເທດໄທນີ້ເນາະ ກໍມີເອັຟຊີທີ່ວ່າຕິດຕາມຕູ້ຄຳ ເພິ່ນກໍໄດ້ຖາມຕູ້ຄຳວ່າ ໃຊ່ຕູ້ຄຳປັນສຸກໄໝ ເພິ່ນວ່າເນາະ ທີ່ວ່າຖ່າຍນ້ອງມະນາວ ນ້ອງມະນາວ ໄປຊ່ອຍນ້ອງມະນາວເຮັດນາ ຫວ່ານເຂົ້າໃຫ້ນ້ອງມະນາວນະ ເພິ່ນຖາມເນາະ ຕູ້ຄຳວ່າ ແມ່ນຄັບຜົມ ໃຊ່ແລ້ວຄັບ ຂອບຄຸນຫຼາຍໆເດີຄັບ ທີ່ຕິດຕາມ ເພິ່ນວ່າຕິດຕາມແລ້ວກົດໃຫ້ກຳລັງໃຈຢູ່ ແລ້ວກະຕິດຕາມນ້ອງມະນາວ ເພິ່ນວ່າເນາະ. ນີ້ ຊຶ່ງເຫດຜົນທີ່ວ່ານ້ອງມະນາວຫຼາຍຄົນທົ່ວໂລກກໍຮູ້ເນາະ ຊຶ່ງການທີ່ອາດຈະເອົານ້ອງມະນາວເປັນເມຍນີ້ ກໍຕ້ອງຮັບໃນສິ່ງທີ່ນ້ອງເປັນໄດ້ເນາະ ແລ້ວກໍຕ້ອງຄອຍຫາເງິນສ້າງຄອບຄົວ ແລ້ວກໍຊື້ຢາຕໍ່ໃຫ້ນ້ອງມະນາວທຸກໆປີ ທຸກໆເດືອນເນາະ. ບໍ່ແມ່ນທຸກໆເດືອນພີ່ນ້ອງ ເຮົາ 6 ເດືອນຕໍ່ເທື່ອໜຶ່ງເນາະ ແຕ່ວ່າເຮົາມີເງິນຫຼາຍເຮົາກໍຕ້ອງມາໄວ້. ນີ້ຄືເຫດຜົນ ທຸກສິ່ງທຸກຢ່າງທີ່ວ່ານ້ອງມະນາວຄືບໍ່ເອົາຜົວເນາະ. ພີ່ນ້ອງ ອັນນີ້ກໍແລ້ວແຕ່ບຸນວາສະໜາ ແລະ ເວນກຳທີ່ເຮັດສ້າງກັນມາເນາະ. ບໍ່ວ່າກັນພີ່ນ້ອງເອີຍ. ນີ້ສຳລັບເອັຟຊີຖາມມາເນາະ ໃນມຸມມອງຂອງຕູ້ຄຳນີ້ ມັນກໍເອົາໄດ້ແຫຼະພີ່ນ້ອງ ຢູ່ທີ່ວ່າໃຜຊິຮັບໄດ້ ແລະ ການສ້າງຄອບຄົວມັນກໍບໍ່ໄດ້ງ່າຍເນາະ. ເອັຟຊີຄິດວ່າຈັ່ງໃດພີ່ນ້ອງເນາະ? ເຖິງວ່າຊິເປັນຈັ່ງຊັ້ນນະ ກໍມີໄດ໋ພີ່ນ້ອງ ກໍມີຄົນມາຄຸຍໄດ໋ເນາະ. ຊຶ່ງຊຸມື້ນີ້ລາວກໍຍັງຄຸຍກັນຢູ່ ແລ້ວກະໂອນເງິນ ຝາກເງິນໃຫ້ເມືອໃຊ້ທຸກເດືອນນະ ບາງເທື່ອກໍ 2 ເດືອນເທື່ອໜຶ່ງ 3 ເດືອນຄັ້ງໜຶ່ງເນາະ. ແລກໆນີ້ທຸກເດືອນເລີຍ. ລາວຮັບຕໍ່ຢາໃຫ້ນ້ອງມະນາວອີກໄດ໋ພີ່ນ້ອງເອີຍເນາະ. ເປັນຜູ້ບ່າວ ກະອາຍຸກະຫຼາຍແລ້ວລະເນາະ 30-40 ແລ້ວ ກະຖືວ່າຄ່ອນເຄິ່ງຄົນ ຄ່ອນນັ້ນລະເນາະ. ແຕ່ຖ້າວ່າລາວຮັກຈິງ ຮັກແທ້ ຮັກນ້ອງມະນາວອີ່ຫຼີ ພ້ອມຈະດູແລ ຮັບໃນສິ່ງທີ່ນ້ອງເປັນໄດ້ເນາະ ກະໂອເຄພີ່ນ້ອງ. ແຕ່ວ່າຕັ້ງແຕ່ຕູ້ຄຳໄປຊ່ອຍນ້ອງມະນາວນີ້ເນາະ ຕັ້ງແຕ່ຮູ້ຈັກນ້ອງມະນາວມານີ້ ເພິ່ນກໍຄອຍຊ່ອຍເຫຼືອນ້ອງມະນາວ ໂທຫານ້ອງມະນາວຢູ່ ແຕ່ວ່າເພິ່ນວ່າຍັງບໍ່ພ້ອມທີ່ຈະມາຢູ່ເນາະ. ນີ້ແຫຼະ ປີນີ້ແຫຼະເນາະ ເພິ່ນວ່າເດືອນ 5 ເດືອນ 6 ນີ້ຊິມາ ຈະພາເຮັດໄຮ່ເຮັດນາ. ເອົາ ພີ່ນ້ອງມາຕິດຕາມ ແລ້ວກະຄອຍເບິ່ງວ່າຈະເປັນຄືເວົ້າບໍ່ເນາະ ວ່າຊິສ່ຳຕູ້ສີກັບຕູ້ຄຳບໍ່ພີ່ນ້ອງເນາະ. ຈະຊ່ອຍນ້ອງມະນາວເຮັດນາ ເພິ່ນວ່າຊິພານ້ອງມະນາວເຮັດນາ. ເອົາ ມາເບິ່ງກັນ ເອັຟຊີກໍລຸ້ນ ເອັຟຊີກໍລໍເບິ່ງເນາະ ວ່າຊິເຮັດໄດ້ອີ່ຫຼີບໍ່ເນາະ. ເຈົ້າຈະເຮັດໄດ້ຄືຕູ້ຄຳກັບຕູ້ສີບໍ່ພີ່ນ້ອງເອີຍເນາະ. ຕູ້ຄຳກັບຕູ້ສີເຮັດໄດ້ ໄດ້ຊ່ອຍລາວໄດ້ເຂົ້າຕັ້ງ 30 ກວ່າກະສອບເນາະ. ນີ້ແຫຼະພີ່ນ້ອງ ທຸກຄົນກໍດີໃຈນະ ດີໃຈ ທຸກຄົນກໍດີໃຈທີ່ວ່າມີຄົນມັກຮັກແພງນ້ອງມະນາວ ພ້ອມຊິຊ່ວຍເຫຼືອເນາະ ແລ້ວກໍຄອຍຊັບພອດໃນສິ່ງທີ່ນ້ອງຂາດ ຫຼືວ່າໃນສິ່ງທີ່ນ້ອງບໍ່ມີຫັ້ນແຫຼະ ພີ່ນ້ອງເອີຍເນາະ. ທຸກຄົນກໍດີໃຈ ແມ່ລາວກໍດີໃຈເນາະ. ສ່ວນຄຳເວົ້າຄຳຈາຂອງແມ່ລາວນີ້ກໍເປັນທຳມະຊາດຂອງຄົນໂບລານ ຄົນລຸ້ນເກົ່າ ທີ່ວ່າລາວກໍບໍ່ໄດ້ຮຽນເນາະ ລາວກໍບໍ່ໄດ້ເຂົ້າໂຮງຮຽນ ແຕ່ວ່າລາວກໍເປັນຄົນເວົ້າແນວນັ້ນ ຄືນິໄສລາວ ຕົວຕົນຂອງລາວເປັນແນວນັ້ນ ພີ່ນ້ອງເອີຍເນາະ. ແມ່ນ FC ຄິດວ່າຈັ່ງໃດ? ບຸກຄະລິກລາວເປັນແນວນັ້ນ ຄືຕົວຕົນທີ່ແທ້ຈິງລາວ ຊຶ່ງລາວກໍເປັນຕັ້ງແຕ່ໃດມາເນາະ ຊຶ່ງຕອນນີ້ລາວກໍແກ່ແລ້ວ ດັ່ງທີ່ຄຳໂບລານເພິ່ນເວົ້າວ່າ ດັດໄມ້ແກ່ນະດັດຍາກເນາະ ບໍ່ຄືດັດໄມ້ອ່ອນ. ອັນນີ້ຄືກັນ ຊິໃຫ້ລາວໄປປ່ຽນແປງນີ້ ມັນກໍຢາກຍາກ ເພາະວ່າລາວຊຶມຊັບກັບບຸກຄະລິກ ຫຼືວ່າກັບຄຳເວົ້າຄຳຈາຂອງລາວ ຕັ້ງແຕ່ໃດມາແບບນີ້ ຈົນອາຍຸສ່ຳນີ້ ຈົນເຖົ້າຈົນແກ່ ເປັນໄມ້ກໍຈົນແກ່ຈົນແຂງນັ້ນແຫຼະເນາະ. ມັນກໍເລີຍຈະໄປປັບປ່ຽນນີ້ມັນຍາກ ພີ່ນ້ອງເອີຍເນາະ. ເຫັນບໍ່ ເພິ່ນຍັງວ່າ ຈະດັດໄມ້ຕ້ອງດັດໄມ້ອ່ອນ ຈະສອນຄົນກໍຕ້ອງສອນແຕ່ນ້ອຍໆ ຄວາມຈຳເນາະ. ເຮົາກໍ ແຕ່ຖ້າວ່າເອົາໃຈໃສ່ເນາະ ເອົາໃຈໃສ່ ໝັ່ນເຮັດໝັ່ນທຳ ໃສ່ໃຈ ກໍປ່ຽນໄດ້ຄືກັນເນາະ. ແຕ່ມັນກໍຢາກຍາກໜ້ອຍໜຶ່ງ ພີ່ນ້ອງເອີຍເນາະ ຢາກຍາກຢູ່ໃດ໋. ນອກຈາກວ່າເພິ່ນ ໂອ້ຍ ເພິ່ນຈະເອົາໃຈໃສ່ເນາະ ແຕ່ເພິ່ນກໍເປັນຄົນແນວນັ້ນ ຈິດໃຈເພິ່ນກໍອ່ອນໂຍນຄືກັນ ແລະກໍເປັນຄົນທີ່ວ່າບໍ່ນ້ຳຕາຕື້ນນະ ແມ່ນ້ອງມະນາວນີ້ບໍ່ນ້ຳຕາຕື້ນ ຮ້ອງໄຫ້ບ່ອຍ ຮ້ອງໄຫ້ງ່າຍ ແລະເວົ້າອີ່ຫຍັງໄປ ຖ້າວ່າມີແນວຕຳໃຈນີ້ ພີ່ນ້ອງ ນ້ຳຕາຊິອອກໂລດເນາະ. ສຳລັບແມ່ນ້ອງມະນາວໃດ໋ ພີ່ນ້ອງເອີຍເນາະ ກະທຸກຄຳກໍເຂົ້າໃຈລາວ ເຂົ້າໃຈລາວ ລາວເປັນຄົນບຸກຄະລິກນັ້ນແຕ່ໃດມາຢູ່ແລ້ວເນາະ ພີ່ນ້ອງເນາະ. ເອົ້າ ສຳລັບ FC ຫຼືວ່າຄົນທີ່ຮັກແພງນ້ອງມະນາວນີ້ ຄິດຈັ່ງໃດພີ່ນ້ອງເນາະ ກັບຄຳຖາມທີ່ວ່າ FC ວ່າ ນ້ອງມະນາວຄືບໍ່ເອົາຜົວ ຫຼືວ່າມີຄົນເອົາ ຫຼືວ່າຈັ່ງໃດພີ່ນ້ອງເນາະ. ທຸກຄຳກໍຈັກຊິຕອບລາວແນວໃດ ພີ່ນ້ອງ ຈັກຊິຕອບເພິ່ນວ່າແນວໃດເນາະ. ມັນກະຍາກໆເດ້ພີ່ນ້ອງເນາະ ຄົນໃນໝູ່ບ້ານກໍຍາກໆແຫຼະ ຍາກໆ ຜູ້ທີ່ວ່າຈະຫວັງດີນຳອີ່ຫຼີເນາະ. ນອກຈາກຄົນທາງອື່ນເພິ່ນບໍ່ຮູ້ເນາະ ເພິ່ນບໍ່ຮູ້ວ່ານ້ອງມະນາວນີ້ເປັນແນວໃດ ເປັນໂລກອີ່ຫຍັງຢູ່ ມີໂລກປະຈຳໂຕກະ ຖ້າເພິ່ນຮູ້ເນາະພີ່ນ້ອງ ຖ້າເພິ່ນຮູ້ເພິ່ນກະພ້ອມຊິຮັບໄດ້ ແລະບໍ່ສົນຄຳເວົ້າ ຄຳຂີ້ປາກຂອງຄົນ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ໄດ້ເບິດເນາະ. ເອົາ ພີ່ນ້ອງ ສຳລັບເລື່ອງນ້ອງມະນາວກໍປະມານນີ້ ແລະ ຕູ້ຄຳກໍຂໍຂອບຄຸນຂອບຄຸນເນາະ FC ທີ່ວ່າເຂົ້າໃຈຕູ້ຄຳເນາະ. ເລື່ອງນ້ອງມະນາວ ທີ່ວ່າບໍ່ໄດ້ໂທ ບໍ່ໄດ້ຄຸຍຕິດຕໍ່ກັນ ເພາະວ່າ FC ກໍມີຄອມເມັນ ແລ້ວກໍມີໂທ ມີແຊັດມາຖາມວ່າ ຕູ້ຄຳຄືບໍ່ໂທຫານ້ອງມະນາວ ລົງຄລິບໃຫ້ເບິ່ງແດ່ ເປັນແນວໃດ? ກໍຄືເວົ້າຫັ້ນແຫຼະເນາະ ຕູ້ຄຳລົງໄປຄລິບນັ້ນແລ້ວ ກໍຫຼາຍຄົນ FC ທີ່ເຂົ້າມາເບິ່ງກໍຄືຊິຮູ້ ແລ້ວກໍເຂົ້າໃຈຕູ້ຄຳເນາະ ວ່າເລື່ອງລາວເປັນຈັ່ງໃດ ທີ່ໄປທີ່ມາ ທີ່ວ່າຕູ້ຄຳຄືບໍ່ໂທ ບໍ່ຕິດຕໍ່ນ້ອງມະນາວ ລົງຄລິບໃຫ້ FC ໄດ້ເບິ່ງແດ່ເນາະ. ກໍຄືນີ້ແຫຼະພີ່ນ້ອງ ເຫດຜົນກໍຄືໂທລະສັບບໍ່ໄດ້ເປັນເພື່ອນກັນເນາະ ເຄື່ອງນັ້ນນະ ຕູ້ຄຳປະໄວ້ບ້ານ ໄວ້ໃຫ້ພໍ່ໃຊ້ຢູ່ບ້ານແລ້ວ ກໍຄືບໍ່ໄດ້ເອົາລົງມານຳເນາະ. ຫຼາຍຄົນກໍເຂົ້າໃຈພີ່ນ້ອງເນາະ ຂອບຄຸນຂອບຄຸນຫຼາຍໆເດີເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍເຂົ້າໃຈ ແລ້ວກໍກົດໃຫ້ກຳລັງໃຈ ກົດຕິດຕາມຕູ້ຄຳ ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ຊິເປັນຈັ່ງໃດພີ່ນ້ອງ ຝົນກະເລີ່ມເຊົາແລ້ວເດ້ ເລີ່ມໂຮຍແລ້ວ ຕູ້ຄຳກະຈະໄປຫາຕາກເສື້ອຜ້າກ່ອນບັດນີ້ເນາະ. ແຊ່ນ້ຳຫອມປັບຜ້ານຸ່ມໄວ້ດົນເຕີບແລ້ວ ຈັກໜ່ອຍຊິບູດເນົ່າຊື່ເນາະ ຈາກຫອມກາຍເປັນເໝັນເດ້ພີ່ນ້ອງເອີຍ ຝົນຕົກ. ເປັນຈັ່ງໃດພີ່ນ້ອງ ທາງເຂດອື່ນ ຈັງຫວັດອື່ນ ເມືອງອື່ນ ຕົກກັນຢູ່ບໍ່ເນາະຝົນ? ຢູ່ກຸງເທບມະຫານະຄອນນີ້ຕົກໄດ໋ພີ່ນ້ອງເອີຍເນາະຕອນນີ້. ເອ ຫຼືວ່າເປັນຝົນທຽມບໍ່ ຫຼືວ່າເປັນຝົນທາງລັດຖະບານເພິ່ນເຮັດຂຶ້ນມາບໍ່? ເພາະວ່າລະອອງຝຸ່ນນີ້ຫຼາຍເນາະໃນກຸງເທບນີ້ ເພິ່ນກໍເລີຍເຮັດຝົນອອກມາຕົກໃຫ້ຝຸ່ນລະອອງພຸ້ງຂຶ້ນມາບໍ່ ຫຼືວ່າຈັ່ງໃດເນາະ ເຮົາກໍບໍ່ຮູ້ຄືກັນພີ່ນ້ອງເອີຍເນາະ. ແຕ່ໜ້ານີ້ໜ້າຊິເປັນໜ້າແລ້ງເນາະ ແຕ່ວ່າ ເລື່ອງກົດແຫ່ງທຳມະຊາດນີ້ ເລື່ອງໄພທຳມະຊາດນີ້ ມັນກະບໍ່ຮູ້ຄືກັນເດ້ພີ່ນ້ອງເອີຍເນາະ. ມັນເກີດຂຶ້ນໄດ້ທຸກເມື່ອເດ້ ເລື່ອງໄພທຳມະຊາດເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກໍຝາກໄວ້ກັບພໍ່ແມ່ພີ່ນ້ອງຄືເກົ່າເນາະ. ສຳລັບເລື່ອງນ້ອງມະນາວກໍປະມານນີ້ແຫຼະພີ່ນ້ອງເອີຍເນາະ, ບໍ່ໄດ້ກຽດໄດ້ຮ້າຍ ບໍ່ໄດ້ຊັງໄດ້ປະ ບໍ່ໄດ້ຖິ້ມພີ່ນ້ອງເອີຍເນາະ, ພີ່ນ້ອງຄິດເຖິງຄືເກົ່າ. ເອົາ ໂອເຄ ສຳລັບຄລິບນີ້ ຕູ້ຄຳກໍຂໍຂອບບຸນຂອບຄຸນ FC ຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ແລ້ວກໍກົດໄລກົດແຊໃຫ້ເນາະ, ກົດຕິດຕາມ ກົດ Subscribe ກົດເບິ່ງໂຄສະນາໃຫ້ຕູ້ຄຳ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ທ້າຍນີ້ສຸດນີ້ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີເນາະ, ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງ. FC ກໍໄດ້ ພີ່ນ້ອງເຂົ້າມາເບິ່ງກໍຂໍໃຫ້ມີລອຍຍິ້ມ ມີຄວາມສຸກ ເພື່ອຄວາມບັນເທີງເນາະ ພີ່ນ້ອງເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ພີ່ນ້ອງເອີຍເນາະ. ທ້າຍສຸດນີ້ ຕູ້ຄຳກໍຄືຊິໄດ້ກ່າວຄຳວ່າ ສຳບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ.